ຍາມໄຫວ້ພະແລ້ວຊິຕັ້ງໃຈໄຫວ້ ເປັນການຝຶກສະມາທິໃນໂຕແຫຼະ. ສະມາທິ ສະຕິ ປັນຍາ ມັນຊິເກີດຂຶ້ນຄົບເລີຍໃນການໄຫວ້ພະນະ. ນັບແຕ່ສັດທາ ຄວາມເຂົ້າໃຈ ຕົວສັດທານີ້ສຳຄັນທີ່ສຸດ. ສັດທານີ້ເປັນຮາກ ຄັນແມ່ນຕົ້ນໄມ້ກໍເປັນຮາກແກ້ວນັ້ນແຫຼະ ສັດທານີ້ນະ. ຖ້າສັດທາບໍ່ພໍນີ້ ເຮັດຫຍັງກໍພໍປານນັ້ນແຫຼະ ລຸ່ມໆດອນໆ ບໍ່ໄດ້ໃສ່ໃຈທຳ ທຳໄປຕາມຂະເຍີມຫັ້ນນະ. ມັນເສຍເວລາຖິ້ມນະ ໂດຍສະເພາະຄືພະສົງເຮົາ ເຮົາຢ່າຖືເບົາ ຍາມໄຫວ້ພະສວດມົນ ໃຫ້ຕັ້ງໃຈ ປຽບສະເໝືອນເໝືອນເຮົາຫັ້ນ ຊິເຂົ້າກາບພະສາສະດາ ຊິເຂົ້າເຝົ້າເພິ່ນຫັ້ນນະ. ເຮົາຊິເຂົ້າເຝົ້າເພິ່ນ ເຮົາຊິອຸຍຸອາຍະນະ. ຊຳລະເຮົາໃຫ້ມັນຜ່ອງໃສ ຕື່ນຂຶ້ນມາສ່ວຍໜ້າ ແປງຟັນ ໃຫ້ມັນຜ່ອງໃສຫັ້ນນະ. ຄຸມຜ້າເປັນປະລິມົນທົນ ໃຫ້ມັນຈົບງາມ. ບາງເທື່ອເຮົາກໍຂີ້ຄ້ານ ອຸຍຸອາຍະຢູ່. ມັນກໍຊິສົມຄວນຢູ່ບໍ່ ເຂົ້າເຝົ້າເພິ່ນຫັ້ນນະ ໃຫ້ຄິດຈັ່ງຊີ້ນະ. ແມ່ນຢູ່ ພະສາສະດາເພິ່ນຊົງດັບຂັນປະລິນິບພານໄປແລ້ວ ເຮົາກະມີທີ່ລະລຶກເດ້ ພຸດທະປະຕິມາກອນ ພະພຸດທະຮູບນີ້ແຫຼະ ສະເໝືອນເໝືອນເພິ່ນເປັນເຮົາ ເຮົາເປັນໄອ້ຈຸດທີ່ເຮົາຊິໄດ້ລຳລຶກນະ ນ້ອມຈິດໄປເຖິງເພິ່ນນະ ເພາະເປັນບຸກຄະລາກອນ ເປັນບຸກຄະລາທິຖານ ຊິມອງເຫັນ ບໍ່ວ່າເຮົາຊິກາບອັນນີ້ດອກ ຄັນມັນບໍ່ມີເປົ້າໝາຍແລ້ວ ມັນກະຍາກຢູ່ເນາະ. ອັນນີ້ເອົາ ຖືວ່າເປັນສິ່ງໜຶ່ງແຫຼະ ທີ່ເຮົາຄວນຈະນ້ອມລຳລຶກເຖິງ ເອົາພະພຸດທະຮູບ ພະພຸດທະຮູບເປັນຈຸດທີ່ວ່າຍຶດໜຽວຫັ້ນ ທີ່ວ່າໃຫ້ເຮົາ ເອົາ ລວມຈິດໃຈ ມອງມາສູ່ຈຸດນີ້ ສະເໝີເໝືອນພະສາສະດາເພິ່ນນັ່ງຢູ່ ເຮົາກໍກາບ ກາບພະນີ້ຄືກັນນະ ພະເຮົາກາບບໍ່ຄ່ອຍງາມ ມັນບໍ່ໄດ້ອົງເປັນຈັງຄະປະດິດຫັ້ນນະ ກາບ ມັນຈັ່ງໃດບໍ່ເບິ່ງແລ້ວມັນແຂງໆຫັ້ນນະ ເປັນຈັງຄະປະດິດຄືກາບດ້ວຍອົງຫ້າ ອົງຫ້ານັ້ນຄືຫຍັງ? ຫົວເຂົ່າເຮົາສອງແຕະພື້ນ ຝ່າມືເຮົານີ້ ທັງສອງນີ້ແຕະພື້ນ ນ້ອມລົງເລີຍ. ອັນນັ້ນເທື່ອຄົນກໍແຂນສອກກໍແຈ້ງໆຢູ່ຫັ້ນນະ ເຮົາຊິແພງໄວ້ເຮັດຫຍັງ? ເຮົາຊິນ້ອມລົງ ແລ້ວກໍໜ້າຜາກລົງຈຸພື້ນ ນັ້ນແຫຼະ ເຮົາຝຶກເຮົາໄດ້ໄຫວ້ກາບ ມັນບໍ່ແມ່ນວ່າອີ່ຫຍັງເດ້ ເຮົາເອົາບາດໃດກໍກອງຈ້ອງກອງຈ້ອງກາບ ມັນບໍ່ອ່ອນເລີຍ ມັນບໍ່ນຸ້ມບໍ່ນວນເລີຍ. ແຕ່ກ່ອນພະອາຈານກໍເປັນ ຕອນບວດໃໝ່ ກາບຂອງບໍ່ມີຜູ້ສອນ ບັດໄປເຫັນເຂົາເຈົ້າແລ້ວ ໂອ້ຍ ໜ້າອາຍເວີຍ ໂອ້ຍ ອີ່ຫຍັງເຂົາເຈົ້າຄືກາບງາມແທ້ ນຸ້ມ ລະມຸນລະໄມ. ໂອ້ ບໍ່ໄດ້ແລ້ວ ບໍ່ໄດ້ແລ້ວ ກູຕ້ອງໄປຮຽນກາບແລ້ວ ໄປລີ້ກາບຢູ່ໃນກຸຕິພຸ້ນ ເອົາອັນໜັງສືວາງໄວ້ທາງໜ້າ ກາບ ກາບໜັງສືຫັ້ນ ມັນມີພະພຸດທະຮູບ ກະມັນຄືແຂງແທ້ ອັນຫຼັງນີ້ກໍໄດ້ ເອົາໃຫ້ມັນລົງຄຸງຄືກັນ ຍິກຫົວລົງ ກົ້ນຂີ້ເງິງເກິງເດິງຢູ່ ປົກກະຕິມັນຕ້ອງນ້ອມລົງງາມໆ ກາບ ສ່ວນຫຼາຍເຮົາບໍ່ໄດ້ອົງໄດ້ພະຄືກັນ ໂຍມນີ້ ບາງຄົນກໍໄດ້ ນັ້ນແຫຼະຄືຄວາມນອບນ້ອມ ເຮົາແລ້ວກາບ ພໍມັນແລ້ວຮີດຫັ້ນນະ ແລ້ວ ອຸ້ຍ ຈັກຊິຂີ້ຄ້ານຫຍັງກະດອກກະເດຍ ກາບກໍໄດ້ ບໍ່ໄດ້ມີວຽກອີ່ຫຍັງຫັ້ນນະ. ຍາມໄຫວ້ພະ ເອົາ ພ້ອມພຽງກັນ ກາບກໍໃຫ້ມັນພ້ອມກັນແດ່ ອັນນີ້ໂລດ ຈຶ່ງຈັງຈຶ່ງຈັງ ຈັກຊິຟ້າວໄປໃສ ພ້ອມກັນ ຜູ້ນຳວ່າ ເອົາ ກາບ ເຮົາກໍນ້ອມຈິດ ແລ້ວກໍຄ່ອຍຂຶ້ນກາບ ກະນ້ອມ. ອັນນີ້ກາບຈຶກຈັກຈຶກຈັກໄປແລ້ວ ມັນບໍ່ໄດ້ເລີຍ. ຈິດໃຈຂອງເຮົາຊ່ຳນີ້ ມັນຊິເຂົ້າໄປເຖິງສະມາທິໄດ້ຈັ່ງໃດຫັ້ນນະ? ມັນບໍ່ລະອຽດຫັ້ນນະ. ເຮົາສູດມາຕະກີ້ນີ້ ສະມາທິນີ້ ອັນຄົນເລວໆຍ່ອມເສບບໍ່ໄດ້ເລີຍ. ສະມາທິນີ້ເປັນອະລິຍະ ສະມາທິນີ້ໄດ້ດ້ວຍຄວາມສະຫງົບ ເປັນທຳເອກຜຸດຂຶ້ນ. ມັນໄກບໍ່ບາດນີ້? ນັ້ນແຫຼະ ເຮົາຕ້ອງເອົາໃໝ່ແລ້ວ. ຄັນຊັ້ນແລ້ວ ໂອ້ ຍາກ ຕ້ອງເຄລຍທຸກຢ່າງຫັ້ນນະ. ພະພຸດທະເຈົ້າ ກ່ອນເພິ່ນຊິດັບຂັນ ພະອານົນກໍຖາມ ຊິເອົາສິ່ງໃດເປັນທີ່ລະລຶກເຖິງພະສາສະດາຫັ້ນນະ. ເພິ່ນກໍຊີ້ໄປ ທີ່ເປັນສະລະນະທີ່ກາບໄຫວ້ໃຫ້ລະລຶກເຖິງຫັ້ນນະ. ເປັນຕົ້ນຄື ໄອ້ສີ່ສັງເວດນີ້ ຈະແມ່ນຄືກັນ ສັງເວຊະນີຍະສີ່ສະຖານ ສະຖານທີ່ເພິ່ນປະສູດ ຕັດສະຮູ້ ປະລິນິບພານ ສະແດງທຳມະຈັກ. ພ້ອມນີ້ຈະມີປະລິໂພກເຈດີ ອຸເທຫະເຈດີ ໄອ້ໂຕທີ່ຍັງບໍ່ທັນປາກົດຕອນນັ້ນ ກໍຄືພະພຸດທະຮູບ ເພາະວ່າເພິ່ນຍັງມີຊີວິດຢູ່ ກໍບໍ່ສາມາດມີສິ່ງນີ້ໄດ້ຫັ້ນນະ. ໃນເມື່ອເພິ່ນດັບຂັນໄປແລ້ວ ກໍຈັ່ງມີພະພຸດທະຮູບຂຶ້ນມາ ໃຫ້ໄດ້ກາບໄຫວ້. ເຮົາຢ່າຖືເບົາ ສັດທາຂອງເຮົາມັນບໍ່ໄດ້ຫັ້ນແຫຼະ. ແຕ່ກ່ອນ ສະໄໝກ່ອນໆ ທີ່ພະອາຈານບວດໃໝ່ໆ ຫຼັງຈາກມັນເກີດສັດທາຖ້ວມລົ້ນແລ້ວຫັ້ນນະ ມັນທຳໄດ້ເບິດ ຈິດນະ ມັນເຢັນ ມັນມ່ວນ. ຄັນຍາມຊິໄຫວ້ພະແລ້ວ ໂອ້ ມັນມ່ວນເສຍເຫຼືອເກີນໃນໃຈຫັ້ນນະ. ຄືເຮົາຊິໄດ້ກາບພະພຸດທະເຈົ້າ ແລ້ວກະອ່ານ ມັນກໍບໍ່ໄດ້ຊັດເຈນດອກ ແຕ່ວ່າເຮົາອ່ານໜັງສືເອົາ ເປັ່ງສຽງອອກມາ. ອັນນີ້ຍາມໄຫວ້ພະນັ່ງເຫງົານອນ ມືກໍຮອດບໍ່ນົບ ຂີ້ຄ້ານແທ້ໆ ອະນົບມັນກໍໄດ້ ແຕ່ກໍນົບເກສອນເຈົ້າຂອງຊິ ມັນຊິບໍ່ໄຫວແທ້ບໍ ອັນຊູມືຂຶ້ນມານົບນີ້ນະ ໃຫ້ມັນງາມໆ ເປັນດອກບົວນີ້ນະ ມັນຊິງົດງາມມາກເລີຍ. ມັນແລ້ວເຮົາຂີ້ຄ້ານຮອດນົບ ໂອ້ ເບິ່ງແລ້ວມັນໄກອີ່ຫຼີຫັ້ນນະ. ຖ້າຕັ້ງຈິດໃຈ ນ້ອມຈິດໄປ ນຳເຮົາໄຫວ້ພະ ຜູ້ດຽວກໍຊ່າງ. ອາຈານໄປເຫັນອາຈານມະຫາສົມສັກ ໄປຢ້ຽມເພິ່ນ ຢູ່ຜູ້ດຽວ. ພໍດີໄປຕອນນັ້ນມັນຄ່ຳລະ ບໍ່ເຫັນເວີຍ. ພຸ້ນ ນັ່ງຂອງໝອກຢູ່ສາລາພຸ້ນ ໄຫວ້ພະແລ້ວເພິ່ນນັ່ງສະມາທິ ເພິ່ນຮູ້ວ່າເຮົາໄປ ເພິ່ນກໍອອກມາ. ຜູ້ດຽວກໍທຳນະ ເຖິງເວລານະ. ວ່າ ເຮົາເຫັນເຮົາກໍຊື່ນໃຈ. ຖ້າແມ່ນພວກເຮົາຊິບໍ່ນອນຂະຫຼາບຢູ່ຊັ້ນບໍ່ບາດ? ນັ້ນ ເພາະຫຍັງ? ແລະເຮົາຍັງບໍ່ທັນໄດ້ມາດຕະຖານພໍ. ສະນັ້ນຕ້ອງຝຶກຕ້ອງຫັດ ເຮົາຢ່າຖືເປັນຫຼິ້ນ ນຳໄວ້ຟັງ ເປັນການຝຶກສະມາທິ. ບາງຄັ້ງເຮົານັ່ງສະມາທິ 2 ຊົ່ວໂມງ ອາດຊິບໍ່ໄດ້ສະມາທິສ່ຳໄຫວ້ພະຊ້ຳ. ເພາະຫຍັງ? ອາດຊິນັ່ງຄິດນັ່ງຫຼັບໄປກໍມີ ແຕ່ໄຫວ້ພະມັນບໍ່ຫຼັບເດ້. ເປັນການຝຶກສະມາທິໝູ່ແລ້ວນະ. ເຮົາໄຫວ້ ເຮົານ້ອມຈິດໄປເນາະ ແລ້ວກະເປັ່ງສຽງອອກມາ ຕາເຮົາກໍຈ້ອງໜັງສືຢູ່ ຈັບໜັງສືນະ ເຍີ້ງຂຶ້ນມາເບິ່ງຄັກໆ. ຫຼວງພໍ່ເພິ່ນ ໂອ້ ເພິ່ນຮ້າຍແທ້ໃດ໋ ອັນເຮົາໄຫວ້ພະເຮົານອນ ໂອ້ຍ ມາກອກໃສ່ໃຫ້ແດ່ ເພິ່ນວ່າ. ເອົານ້ຳນະມາຊ່ວຍໜ້ານະ ບໍ່ໄດ້ເສຍຈັກກີບ ເພິ່ນວ່າ ບໍ່ໄດ້ເສຍຈັກບາດຫັ້ນນະ. ຂີ້ຮ້າຍແທ້ ເພິ່ນວ່າ ເກັ່ງແທ້ບໍ ເພິ່ນວ່າ ອວດເກັ່ງແທ້ ເພິ່ນວ່າ. ຈັບໜັງສືນະມາອ່ານທຸກໂຕ ທຸກໂຕ ມັນເປັນການຮຽນພາສາບາລີໄປໃນໂຕ. ເຮົາສູດແຕ່ລະຄຳ ມັນບໍ່ໄດ້ຖືກອັກຂະລະເດ້ບາງເທື່ອ. ຈັບມາເບິ່ງໃຫ້ມັນແມ່ນຢຳ ແລ້ວກໍປັບສຽງເຂົ້າກັນດ້ວຍ. ໄຟ ຟັງຜູ້ນຳເພິ່ນ ຜູ້ນຳເພິ່ນຂຶ້ນເພິ່ນລົງຈັ່ງໃດຫັ້ນນະ. ແນວນັ່ງ 2 ຊົ່ວໂມງບໍ່ເປັນສະມາທິ ສຳມິດສຳມະປິ ວຸ່ນວາຍຢູ່ ນັ່ງອຸກອັ່ງສັງຂະຫຍາຢູ່ກໍມີ. ແຕ່ພໍໄຫວ້ພະຊື່ນ ນັ້ນແຫຼະ ຈິດມັນເປັນສະມາທິ ເປັນເຖິງຂັ້ນຂະນິກະອຸປະຈາລະເລີຍແຫຼະ ໄຫວ້ພະຢູ່ນະ. ເພາະວ່າສະມາທິຄືຈິດມັນຕັ້ງໃຈໝັ້ນໃນອາລົມອັນດຽວ ອັນດຽວຫັ້ນແຫຼະ ມັນບໍ່ວອກແວກໄປ ມັນບໍ່ຄິດທາງອື່ນ ຖ້າຄິດທາງອື່ນມັນຊິລືມເລີຍ. ສັງເກດບໍ່ ເວລາເຮົາໄຫວ້ພະແລ້ວເປັນຫຍັງເຮົາຄືໃສ ແບບມັນສະບາຍ ຄືວ່າຊື່ນ. ບາງຄົນຊິໄຫວ້ພະນີ້ ພະຍາມານມາຫຍຸມຫົວແລ້ວບາດ ຫາວງາບໂລດ ຕາຍໂລດ ປວດເກົາເມົາຫົວເຂົາເລີຍບາດນີ້. ເບິ່ງດູ ແລ້ວກໍຍອມແພ້ ແລ້ວແອກເລີຍບາດ ຊ່ວຍໜ້າເລີຍບາດນີ້. ຖ້າມັນຍັງບໍ່ພໍນີ້ ເອົານ້ຳໃສ່ຝ່າມືສູບເຂົ້າ ຄືຕາຍດິກນ້ຳນີ້ ມັນຊິຊື່ນ ຊື່ນໝອກຫຼອກໂລດຫັ້ນ. ຂະນັ້ນຕື່ນມາແລ້ວຊ່ວຍໜ້າ ແປງຟັນຫຍັງສ່ຳໃດຫຍັງໃຫ້ມັນສົດໃສຫັ້ນນະ ຈັ່ງຄ່ອຍມານັ່ງພາວະນາ. ອັນນີ້ເຮົາລະໂກຍອອກຈາກບ່ອນນອນຈັກອີ່ຫຍັງບາດ ໜ້າບູດບູຍູ້ຢູ່ວ່າແມ່ນອີ່ຫຍັງເວີຍ. ໂອ້ຍ ຖ້າແມ່ນພະພຸດທະເຈົ້າເພິ່ນຢູ່ ເພິ່ນຊິອັບເປຫິ ໜີໄປໄກໆ ເພິ່ນວ່າ ສະມະນະເກ ເພິ່ນຊິວ່າບໍ່ຈັກ. ຊຳລະໃຫ້ມັນຈົບມັນງາມ. ສຳລັບການໄຫວ້ພະສວດມົນນີ້ ເປັນຫົນທາງແຫ່ງການຫຼຸດພົ້ນໃນວິມຸດຕິຍຸກຫ້າເດ້. ໜຶ່ງໃນຫ້າມັນຊິມີການສາທະຍາຍມົນ ສວດຮ້ອງທ່ອງບົນສາທະຍາຍມົນ ຄືໄຫວ້ພະນີ້ນະ. ມັນເປັນບາງຄຳຫັ້ນເປັນຄຳສັນເສີນເພິ່ນຫັ້ນນະ ແຕ່ບາງຄຳທີ່ເຮົາເອົາມາສູດຫັ້ນ ກະເປັນທຳມະ ເປັນທຳມະທີ່ເພິ່ນຊົງເທດໄວ້ ເພິ່ນສະແດງໄວ້ຫັ້ນນະ ເອົາມາໃຫ້ເຮົາໄດ້ພິຈາລະນາ. ເຫັນບໍ່? ໄອ້ຄຳສັນເສີນ ກະສັນເສີນເພິ່ນແຕ່ລະຄຳ ມັນກະມີ ມັນເປັນບຸນຫັ້ນນະ ເປັ່ງອອກມາແຕ່ລະຄຳຫັ້ນນະ. ອິຕິປິໂສ ພະຄະວາ ເປັນເລື່ອງແບບນີ້ແຫຼະ. ພະພຸດທະເຈົ້າ ພະຜູ້ມີພະພາກເຈົ້າເປັນພະອະລະຫັນ ດັບໄຟກິເລດ ໄຟທຸກ ສິ້ນເຊີງ ຕັດສະຮູ້ເອງໂດຍຊອບ. ສາທະຍາຍໄປ ເປັນຄູສອນຂອງເທວະດາ ແລະ ມະນຸດ. ໂອ້ ເນາະ ເພິ່ນເປັນຜູ້ສົມບູນແບບດ້ວຍວິຊາຈະລະນະທຸກຢ່າງຫັ້ນນະ ມັນບໍ່ມີຜູ້ໃດສະເໝີເໝືອນຫັ້ນນະ. ເພິ່ນຄືສະຫຼາດແທ້ ຖ້ານ້ອມຈິດໄປ ມັນຊິອິນ ມັນຊິຊຶ້ງຊັ້ນເດ້. ເປັນຄູສອນຂອງເທວະດາ ແລະ ມະນຸດ. ເປັນຜູ້ຮູ້ໂລກແຈ່ມແຈ້ງ ຮູ້ທຸກສິ່ງຫັ້ນນະ ເຫັນທຸກສິ່ງ. ສັບພັນຍູ ສັບພະທັດສະວີ ຊິໂນ ອາຈາລິໂຍ ມະມະ ມະຫາກະລຸນິໂກ. ສັບພັນຍູຮູ້ທຸກສິ່ງ ເຫັນທຸກສິ່ງ. ເຮົາລະ ໂອ້ ເນາະ ບັດເຮົານີ້ນະ ຟັງອ່ານກະສ່ຳນີ້ຫັ້ນນະ ເປັນຕາເຫຼືອໃຈຫັ້ນນະ. ຂະເຫຍີນແລ້ວຊິເຮັດ ເພາະມັນຕຸຍລຸຍນີ້ ມັນກະຊິສ່ຳໃດລະບາດນີ້. ເຮົາຕ້ອງຕັ້ງຈິດໃຈອີ່ຫຼີນີ້. ເຮົາມີຕົນສົ່ງອອກມາແລ້ວມາບວດນີ້ນະ ເຮົາຢ່າປ່ອຍເວລາຖິ້ມນະ. ຄັນຊັ້ນແລ້ວ ໂອ້ ມັນບໍ່ໄດ້ຈະເລີນໃດ ມັນເຕັມໄປດ້ວຍກິເລດ ມັນຊິຍ່ອງຫົວເຮົາເດ້. ວັດຕະສົງສານນີ້ມັນຍາວນານເສຍເຫຼືອເກີນຫັ້ນນະ. ບໍ່ແມ່ນຊິມາຫຼິ້ນຢູ່ຈັ່ງຊີ້ ໂອ້ໂຫ ບໍ່ໄດ້ເດ້ຂະນ້ອຍ. ເອົາມັນຄັກໆໂລດ ຕັ້ງຈິດຕັ້ງໃຈ ທຳໜ້າທີ່ຂອງເຮົາໃຫ້ມັນດີທີ່ສຸດ. ຂະນະທີ່ເຮົາສູດມົນນັ້ນ ຈິດມັນຊິສະຫງົບ ເພາະວ່າມັນເປັນສະມາທິ ເປັນອາລົມດຽວແລ້ວຫັ້ນນະ ຕັ້ງໝັ້ນແລ້ວ. ສັດທາຍິ່ງກະເພີ່ມຂຶ້ນເດ້ ກະຊິເກີດສະຕິເກີດປັນຍາຂຶ້ນ ໃນຂະນະທີ່ໄຫວ້ພະຫັ້ນນະ ສະຫງົບໄປໄດ້. ສົມມຸດໄດ້ຊົ່ວໂມງໜຶ່ງ ກະຖືວ່າມີສະມາທິເປັນຊົ່ວໂມງແລ້ວ ມີພະລັງມາກແລ້ວ. ຢ່າຖືເປັນຫຼິ້ນ. ການໄຫວ້ພະນີ້ກໍເປັນຫົນທາງໜຶ່ງ ແລ້ວກໍໄດ້ຊ້ອມ ໄດ້ສຶກສາພາສາບາລີໄປໃນໂຕ ເພາະເຮົາບໍ່ໄດ້ຮຽນເດ້. ບາງອົງກໍບໍ່ໄດ້ຮຽນບາລີຈອດຈັ່ງຊີ້ນະ. ເຮົາກໍມີແຕ່ເລົ່າເອົາທີ່ເພິ່ນແປມາຫັ້ນແຫຼະ. ເພິ່ນວ່າແນວໃດກໍວ່າແນວນັ້ນແຫຼະ. ນີ້ ມັນກໍຊິຄຸ້ນເຄີຍກັບສັບຊຸມໝູ່ນັ້ນ ທີ່ເຮົາສູດໄປສູດມາຫັ້ນ ແຕ່ລະຄຳຫັ້ນ ພໍປະຕິດປະຕໍ່ກັນ ພໍຊິໄດ້ເຂົ້າໃຈ. ຖ້າເຮົາແປບໍ່ເປັນ ເຮົາຈຳກໍຍັງບໍ່ແມ່ນດອກ ຄັນເຮົາແປບໍ່ເປັນ ມັນກໍລືມຫັ້ນເດ້. ເພາະສະນັ້ນ ຢ່າຂີ້ກຽດຂີ້ຄ້ານ. ອັນໜຶ່ງນີ້ ຈາກການຟັງ ຟັງນີ້ກໍເປັນຫົນທາງໜຶ່ງແຫ່ງການຫຼຸດພົ້ນອີກ. ແຕ່ຄັ້ງພຸດທະການ ເນັ້ນການຟັງມາກໆເລີຍ. ເພາະຫຍັງ? ອັກສະລະສາດກໍບໍ່ມີ ຊິໄປເຂົ້າໂຮງຮຽນ ຢູ່ໂຮງຮຽນເປັນໄປບໍ່ໄດ້ ມັນບໍ່ມີໂຕອັກສອນຊິຂຽນໄດ້ ມີແຕ່ເທດໃຫ້ຟັງ ມຸຂະປະທະ ປາກຕໍ່ປາກກັນ. ຈະແມ່ນຮຽນໜັງສືກໍໄປຮຽນນຳເພິ່ນ ກໍໄປນັ່ງນົບ ເຫັນແຕ່ກ່ອນໆ ພະອາຈານບວດມາ 26 ປີຫຼັງ ຍາປູ່ທີ່ພະອາຈານຢູ່ນຳ ລາວບໍ່ເປັນໜັງສື ລາວໄດ້ 10 ພັນສາແລ້ວເດ້ ທຳແກ່ລະ ລາວກໍໄປຮຽນນະ ໄປຮຽນນຳພໍ່ທ່ານ ພໍ່ທ່ານຍີ ລາວວ່າ ເຖົ້າໆແລ້ວ ພໍ່ທ່ານນັ້ນກໍລະ ຕາບໍ່ໄດ້ເຫັນຮຸ່ງແລ້ວ. ລາວຂີ່ລົດຖີບໄປປະມານ 6 ກິໂລ ໄປຮຽນກໍບໍ່ໄດ້ຫຼາຍຄວາມດອກ ຂອງບໍ່ເປັນໜັງສື ຜູ້ເຖົ້າດ້ວຍ ອາຍຸລາວກໍ 70 ປາຍແລ້ວ ຊິ 80 ແລ້ວ ອັນຍາປູ່ຜູ້ໄປຮຽນນັ້ນກໍໄດ້. ທຸກຂະປັດຕາ ຈະ ນິດທຸກຂາ ເທົ່ານັ້ນລະຮຽນ ທຸກຂະປັດຕາ ຈະ ນິດທຸກຂາ ແລ້ວກໍເວົ້າຢູ່ຫັ້ນແຫຼ້ວ ຍາທ່ານກໍ ບາງເທື່ອເພິ່ນກໍເຮັດອັນນັ້ນອັນນີ້ ເພິ່ນກໍເວົ້າໄປນຳ. ຈັກໜ້ອຍຮອດ ແມ່ນຫຍັງຍາທ່ານ? ທຸກຂະປັດຕາ ຈະ ນິດທຸກຂາ ລາວວ່າ ເອົາຢູ່ຫັ້ນແຫຼະ ບັດຄ່ຳລະກັບມາ ທຸກຂະປັດຕາ ມານຳຫົນທາງຫັ້ນແຫຼະ ລົດຖີບໄປສະແລັບຂີ້ດິນຊາຍບາດນີ້ ທຸກຂະປັດຕາ ແນ່ ຫາຍໄປໃສອີກແລ້ວບາດນີ້ ກັບໄປເອົາຈານິດທຸກຂາ ລະຮຽນນະ. ເຮົາບໍ່ຖືກຈັກແນວ ຈົບເບິດຄູ່ຢ່າງ ລົວໆ ຍະຖາກໍບໍ່ໄດ້ຖືກ ຍະຖາວາລິວະຫາປູເຣນ ປູເຣນ ປູເຣນຕຸ ລາວວ່າ ຮອກຖູໄປຈົນຈົບພຸ້ນນະ. ຄັນໃຫ້ສິນກໍປານາຕິປາຕາ ເຮົາໃຫ້ນະ ປານາຕິປາຕາ ເວລະມະນີສິກຂາ ເຮົາພັດອ່ານເປັນເດ້. ຍາປູ່ລາວກໍຕານາຕິຕາຕາ ລາວວ່າ ເວລະມະນີສີຂາ ລາວວ່າ ສີ່ຂາຄັກແນ່ອີ່ຫຼີເດ້. ເບິ່ງດູ ປາດໂທ້ ເຮົາຜູ້ອ່ານເປັນ ເຮົາເບິ່ງ ບາດນີ້ກຸສະລາກໍທຳໄປທຳມາຢູ່ຫັ້ນແຫຼ້ວ ຈົບນຳໝູ່. ເຈົ້າຊິຂຶ້ນມາບົດໃດ ລາວກໍຄ້າງມົ້ວໂລດແລ້ວ ລາວກໍຈຳແດ່ບໍ່ແດ່ຫັ້ນແຫຼ້ວ ສ່ວນຫຼາຍກໍຈຳບໍ່ຄ່ອຍແມ່ນ ຜູ້ເຖົ້າ ນັ້ນຮຽນ. ອັນນີ້ເຮົາ ມັນດີກວ່າຫັ້ນ ເຮົາອ່ານໜັງສືເປັນ. ແຕ່ຄັ້ງພຸດທະການເພິ່ນເນັ້ນການຟັງ ຟັງ ຕັ້ງໃຈຟັງ ເພິ່ນມີສັດທາອີ່ຫຼີເດ້. ສຸດສັງ ລະພະເຕ ປັນຍັງ ຟັງໃຫ້ດີ ມັນຊິເກີດປັນຍາ. ບາງເທື່ອເຮົາຂີ້ຄ້ານຮອດຟັງ ບາງເທື່ອເພິ່ນກໍ ໂອ້ຍ ຮູ້ເລີຍແຫຼະ ອັນພວກໝູ່ນີ້ຫັ້ນ ໜາດເຫັນບໍ່ ດູຖູກຮອດຜູ້ເວົ້າພຸ້ນແຫຼະ ດີບໍ່ດີ. ຢ່າຟັງ ຟັງແຕ່ຄວາມເກົ່າພຸ້ນວ່າ ອັນເກົ່າກໍຍັງບໍ່ໄດ້ເຂົ້າໃຈຊ້ຳ. ຄັນແມ່ນພະພຸດທະເຈົ້າເທດກໍຊິເທດອັນເກົ່ານີ້ແລ້ວ ອານາປານະສະຕິ ເພິ່ນກໍຊິບໍ່ມີຢ່າງອື່ນເດ້ ກໍຊິອານາປານະສະຕິຄືເກົ່າ. ແຕ່ເຂົ້າເຖິງແລ້ວບໍ່ບາດ ຄຳທີ່ເວົ້າ ມັນສຳຄັນ ຟັງຖືກເຮັດໃຫ້ມັນເຂົ້າໄປຮອດ ໂຕນັ້ນກໍສຳຄັນ. ແຕ່ເຮົາຟັງບໍ່ຖືກ ຈັບໃຈຄວາມບໍ່ໄດ້ ເຮັດບໍ່ຖືກ ເຮົາວ່າແມ່ນເຮົາເຂົ້າໃຈແລ້ວບາງສິ່ງບາງຢ່າງ ແຕ່ບັດແລ້ວມັນບໍ່ແມ່ນ ມັນບໍ່ຖືກ. ສະໄໝຢູ່ນຳຫຼວງພໍ່ ເພິ່ນຊິຖາມເຮົາ ຖາມເຮົາ ເຮົາກໍຕອບຕາມຄວາມເຂົ້າໃຈເຮົາຫັ້ນແຫຼ້ວ ມັນຫາກບໍ່ຖືກຈັກຢ່າງ. ຫ້ວຍວ່າ ມັນໄກແທ້ວ່າ. ແຕ່ເພິ່ນຖາມ ຄືຖາມ ຖາມຊື່ໆນີ້ແຫຼະ. ເບິ່ງກໍຄືມັນບໍ່ໄດ້ຍາກຫັ້ນນະ. ຄວາມໝາຍເພິ່ນຢາກຮູ້ວ່າເຮົາເຂົ້າໃຈເລິກຕື້ນພຽງໃດຫັ້ນນະ. ແລ້ວເພິ່ນກໍອະທິບາຍໃຫ້ຟັງ ມັນບໍ່ໄດ້ແມ່ນເດ້ ເພິ່ນວ່າ. ແລ້ວເອົ້າ ນີ້ແຫຼະ ຟັງ ພະອາຈານມັກຟັງເດ້ ຟັງແລ້ວກໍຈົດຈຳເອົາ ຖາລະນາຊົງໄວ້. ມີໂຍນິໂສມະນະສິການມາພິຈາລະນາອີກ. ທີ່ບາດເຮົາມາປະຕິບັດທີ່ບາດນີ້ ມັນຊິຫາທີ່ເພິ່ງບາດນີ້ ເພາະບໍ່ໄດ້ສຶກສາປະລິຍັດ ຟັງ ແຕ່ວ່າດັນໄປຈັບທາງຖືກຊະເດ້ບາດນີ້. ຟັງໄປຊື່ໆ ທຳອິດນະ ເຮົາບໍ່ທັນໄດ້ເຂົ້າໃຈຫຍັງພໍເທົ່າໃດດອກ. ເພິ່ນກໍເຮັດ ຈັກເພິ່ນເວົ້າອີຫຍັງ ນັ່ງເຮັດຈັ່ງຊັ້ນຈັ່ງຊີ້ ຢືນເດີນນັ່ງນອນພູດຄິດທຳກິດອະໄລກຳນົດຮູ້ຢູ່ ເທົ່ານັ້ນອັນຮູ້ມາຫັ້ນ. ບາດມັນຊິຕາຍຮ້າຍອີ່ຫຼີ ຫ້ວຍ ມັນຫາແລ້ວເວີຍ ຄົ້ນຫາແລ້ວເວີຍ ກູຊິເຮັດຈັ່ງໃດບາດນີ້? ນັ່ງຢູ່ຊື່ໆ ມັນວັບບາດດຽວເລີຍບາດນີ້ ຄືໄຟໄໝ້ ກໍເຈົ້າຂອງຫາຍວັບໄປເລີຍບາດ ຕົກໃຈເລີຍ ກູເປັນໃຜບາດນີ້? ກູຢູ່ໃສບາດນີ້? ມັນບໍ່ມີເລີຍ ບໍ່ມີຕົວຕົນເລີຍ ຫາຍວັບໄປເລີຍ. ຫ້ວຍ ມັນຢ້ານເນາະ ເກີດຄວາມກົວເວີຍ ສັ່ນເຂົາເລີຍບາດນີ້. ຍ່າງຈົງກົມຢູ່ຊື່ໆ ກໍເປັນຄືຟ້າຜ່າລົງມາບາດນີ້ ມັນກໍຕົກໃຈເວີຍ. ເຮົາບໍ່ຮູ້ຈັກ ເອ ກູຊິເຮັດແນວໃດບາດນີ້? ມັນຊິໄປຖາມຜູ້ໃດ ເດີກທ່ຽງຄືນລະບາດນີ້. ເອ ເພິ່ນວ່າຮູ້ໜໍ ເພິ່ນວ່າ ເອົ້າ ກູຊິຢູ່ກັບບັກຮູ້ໜໍນີ້ແຫຼະວະ. ກໍຍັງຮູ້ໜໍ ຮູ້ໜໍ ລົມມັນຕີຂຶ້ນ ມັນໝຸນເລີຍລົມຫະ. ຊັດເຂົ້າ ຊັດເຂົ້າ ສັ່ນ ບຶບ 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 ເຂົາຄືໂຕຊິລອຍໄປນີ້ ມັນໂຕເບົາ ໂຕລອຍ. ຫ້ວຍ ມັນຊິໄຫ້ ໄຫ້ອອກມາຫັ້ນແຫຼະເວີຍ. ແຕ່ຍັງມີຢູ່ ອັນໂຕເພິ່ນແລ່ນຫາອັນແນວຊິມາຕອບຄຳຖາມ ມາຫາແນວແກ້ຫັ້ນນະ. ຮູ້ໜໍ ເພິ່ນວ່າ ເອົ້າ ເບິ່ງລົມຫາຍໃຈເຂົ້າ ລົມຫາຍໃຈເຂົ້າກໍຮູ້ໜໍ ຮູ້ໜໍ ຮູ້ໜໍຊື່ໆແລ້ວ. ຮູ້ໜໍເທົ່າໃດແຮ່ງກະໂກກໆຂຶ້ນບາດ ມັນບໍ່ທັນມັນບໍ່ນີ້ວ່າບາດ ເບິ່ງກູຊິຫຼິ້ນ ມັນຈັນເຂົ້າເອົາແຕ່ແນວດຽວນີ້. ມັນກໍປ່ຽນປຸບປັບປຸບປັບ ພຸດໂທ ພຸດໂທ ພອງຍຸບ ພອງຍຸບ ເຮັດໄປເບິດສູ່ແນວ ມັນຈັກຊິເອົາໂຕໃດຫັ້ນນະ ລວນໄປເບິດເລີຍບາດນີ້. ໂອ້ ບໍ່ໄດ້ແລ້ວ ກູເປັນບ້າຄັກໆບາດນີ້. ກູຊິເອົາອັນຮູ້ໜໍຢ່າງດຽວນະ. ຮູ້ແນວໃດ? ເອົາສະຕິແທງເຂົ້າໄປໃສ່ຫົວໃຈ ມັນຢູ່ເບື້ອງໃດນີ້ ຕີນນົມເບື້ອງຊ້າຍນີ້ ໝ່ອງນີ້ແຫຼະ ໝ່ອງໂຟກັສມັນນະ. ນີ້ແລ້ວກໍຮູ້ໜໍ ຮູ້ໜໍ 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 ດິ່ງເຂົ້າເລີຍ ຈົນເປັນອັນດຽວກັນເລີຍບາດນີ້. ຈິດມັນແທງເຂົ້າ ມັນບໍ່ສົນຫຍັງ ຕາຍກະຊ່າງຂອງມັນ ກູຊິຢູ່ກັບໂຕນີ້ແຫຼະ. ມັນແລ່ນເຂົ້າໄປເປັນອັນດຽວເລີຍບາດນີ້. ຕີກັບຄືນມາ ໂອ້ ມັນຊີ້ໜ້າເລີຍ ມຶງມາໂລດ ມຶງຊິຊ່ຳເບິດໂລກ ມຶງຂົນກັນມາໂລດ ກູຊິເຮັດຄືເກົ່ານີ້. ມັນບໍ່ຢ້ານບາດ. ເຫັນບໍ່? ກໍບໍ່ໄດ້ມີຜູ້ໃດອັນຊິມາສອນຈຳຈີຈຳໃຈເດ້ ເພິ່ນເທດແລ້ວເພິ່ນກໍແລ້ວ ເພິ່ນກໍໄປ. ເພິ່ນຫາ ເພິ່ນກໍມາຖາມ ເປັນຈັ່ງໃດມື້ນີ້ວ່າຊັ້ນ ນັ່ງລົມຕົ້ນຍຸບພອງຍຸບເປັນຈັ່ງໃດ ເພິ່ນກໍຖາມ. ມັນບໍ່ພອງ ມັນບໍ່ຍຸບຊ້ຳ ມັນບໍ່ປຸ້ງບໍ່ແວບ ມັນຊື່ໆຢູ່ ມັນບໍ່ຫັນໃຈ. ອ້າວ ຮູ້ໜໍ ເພິ່ນວ່າ ເທົ່ານັ້ນ ບອກ ບໍ່ໄດ້ຊິມານີ້. ອັນນັ້ນ ຟັງນີ້ສຳຄັນ. ຫຼາຍໆຢ່າງ ຄູບາອາຈານເພິ່ນເທດ ເຮົາຕັ້ງໃຈຟັງ. ສະຫຼຸບແລ້ວຄືພະອາຈານໄດ້ໂດຍການຟັງກ່ອນໝູ່ເບິດເລີຍ. ໄປນັ່ງສະມາທິຫັ້ນ ຟັງເພິ່ນເວົ້າ ໂອ້ ບໍ່ໄດ້ຢາກຟັງດອກ ຫູບໍ່ໜວກ ມັນຫາກໄດ້ຍິນດັງຫັ້ນ. ເພິ່ນເວົ້າໂລດ ຈິດມັນໂລດສະຫຼົດ. ແກ່ເພິ່ນວ່າເຮັດຕັ້ງຫຼີກຈິດຕັ້ງເຊົາແຄ່ນັ້ນແຫຼະ ມັນ ໂອ້ຍ ມັນຮັບບໍ່ໄດ້ເນາະເຮົາ. ໂອ້ ຄືຂີ້ຮ້າຍແທ້ເວີຍ ບາບບໍ່ມີໝ່ອງໄວ້ແລ້ວ ບັດນີ້ກິນເຂົ້າເຂົາ ບັດນີ້ຄິດແລ້ວ ບັດນີ້ ໂອ້ ຍັງຈັກມື້ເນາະ ບາດນີ້ຊິກຸ້ມບໍ່ເນາະ ບາດນີ້ ຈິດມັນກໍຄ່ອຍຕາມໄປ ມັນຂຶ້ນມາເບິດເລີຍ. ສັນຍາເກົ່າໆໃນອະດີດມັນລື່ນຟື້ນຂຶ້ນມາເບິດເລີຍ. ເຮົາບໍ່ແມ່ນພີ່ແມ່ນນ້ອງເຂົາ ເຂົາຢາກໄດ້ບຸນນຳເຮົາ ເຮົາຊິມີຫຍັງໃຫ້ເຂົາ? ເພິ່ນເທດຫັ້ນນະ. ແມ່ນເດ້ເນາະ ບັດນີ້ຄິດເຫັນ ຄິດເຫັນແຕ່ນ້ອຍໆພຸ້ນ ເພິ່ນໄປຍາດກິນຕັບໄກ່ນຳແມ່ເຖົ້າພຸ້ນ ຮ້າຍແມ່ເຖົ້າອີກ. ໂອ້ຍ ເອົາໄປໃຫ້ຕາຍ ຍັງພໍບໍ່ມີວຽກ ຍັງຕີໜັງກະແດງກິນເຂົ້າ. ມຶງຢ່າເວົ້າ ມັນຊິບາບ ໝາກກອກລະຟາດຫົວອີກທີໜຶ່ງ. ຢ້ານແຕ່ບາບ. ເຮົາລະບໍ່ຮູ້ເນາະ. ບັດບໍ່ຮອດທີເຮົາບາດ ເອົ້າ ແມ່ນແລ້ວເດ້ນີ້ວ່າບາດ ຕາຍໂລດບາດ ຈິດມັນສະຫຼົດເລີຍ ມັນຟັງໂດຍບໍ່ຮູ້ໂຕເລີຍບາດ ຈິດມັນອ່ອນລົງບາດ ຟັງຄ່ອຍໆ ມັນກໍເປັນອາລົມອັນດຽວຕິລະ ດິງໆໆ ເຂົ້າໄປ ໄປອັນດຽວເລີຍບາດ. ນັ້ນ ຫັ້ນແຫຼະ ຈຸດເລີ່ມຕົ້ນ ຈັ່ງໄດ້ມາຕັ້ງໃຈບາດ ທຸກສິ່ງຢ່າງ ເອົາຈິງບາດ ເອົາຈິງຈົນຢູ່ມາຮອດ 26 ປີແລ້ວນີ້. ຄັນຊັ້ນ ໂອ້ ຂ້ອຍບໍ່ເສຍເວລາແລ້ວ ຂ້ອຍກໍຊິໄປເປັນຜົວເຂົາພຸ້ນແຫຼະ ບໍ່ໄດ້ຊອກຫົວມັນແຫຼະ. ຫັ້ນ ຄັນຊັ້ນ ຄັນພວກເຮົາຊ້ຳມາງອກມາແງກ ບໍ່ລອດດອກ ຈັກໜ້ອຍກໍໄປ ນັ່ງໄປນັ່ງມາ ໂອ້ຍ ສະຫວັນນັ້ນ ນິບພານບໍ່ມີດອກ ເບິດຍຸກເບິດສະໄໝແລ້ວ ຂ້ອຍວ່າ ໄປແລ້ວບາດນີ້. ກໍຈັ່ງຊັ້ນ ຢູ່ກໍບໍ່ຈະເລີນ ຄັນເຮົາບໍ່ໃສ່ໃຈເອົາແທ້ໆ ອັນບໍ່ຈະເລີນໄດ້ຂະໜາດເສົ້າໝອງນະ. ສະນັ້ນ ອັນທີໜຶ່ງ ຈາກການສູດຮ້ອງທ່ອງບົນ ອັນທີສອງ ຈາກການຟັງ ຫັ້ນນະ ການຟັງກໍເປັນຫົນທາງໜຶ່ງແຫ່ງການຫຼຸດພົ້ນ ຫັ້ນນະ. ຕໍ່ມາອີກ ການຄົບຄິດພິຈາລະນາ ຟັງແລ້ວເອົາມາພິຈາລະນາໄຕ່ຕອງ ວົກໄປວົນມານະ. ແລະກະການສະແດງທຳນີ້ກະແມ່ນອີກຄືກັນ ການເທດນີ້ ແຕ່ສະໄໝກ່ອນນັ້ນ ພະອາຈານເທດ ເຮົາບໍ່ໄດ້ຮຽນ. ສັງເກດຫຼວງປູ່ຊາເທດບໍ່? ທຳມະ ເອົາຈາກທຳມະຊາດລ້ວນໆເລີຍ. ແຕ່ວ່າມັນລຽບ ນິ້ມນວນ ມັນເປັນຈັ່ງຊັ້ນແຫຼະ. ເຮົາບໍ່ທັນໄດ້ຮຽນຫຍັງ ອາຈານບວດ 3 ເດືອນເນາະ 4 ເດືອນ ກັບມາເທດເລີຍ ຍັງບໍ່ໄດ້ຮຽນຫຍັງເລີຍເດ້ ບໍ່ໄດ້ອ່ານໜັງສືຊ້ຳ ທີ່ໄດ້ກໍມີແຕ່ໄຫວ້ພະ ຈາກການນັ່ງສະມາທິ ມັນເປັນທຳມະຜຸດຂຶ້ນມາເບິດເລີຍ ເວົ້າໃນເວົ້ານຳກໍບໍ່ທັນ ຈົນໃຈສັ່ນປັບໆໆ ຄ້າຍໆວ່າມັນເອົາມາຕໍ່ໃຫ້ນີ້ ເວົ້າໂຕນີ້ເບິດແລ້ວ ເອົາໂຕນີ້ ເອົາໂຕນີ້ ໄຫຼມາ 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 ເວົ້າບໍ່ທັນ ມັນລັອກກຶບໄວ້ແນ່ ຮອດໃສລະບາດນີ້ ມືດຕຶບເລີຍ ບໍ່ຮູ້ຫຍັງເລີຍ. ເຫິງເຕີບມາອີກແລ້ວບາດນີ້ ອ້າວ ເທດເບິດມື້ກໍໄດ້ ແຕ່ເຮົາບາດຊິເບິດກໍເບິດໂລດເດ້ ສະມາທິມັນຂາດຕອນ ຕັດແກັບ ແລ້ວມີສະໝອຍບາດນີ້ ຮອດໃສລະບາດ ຄິດຫາກໍບໍ່ເຫັນ. ເປັນຢູ່ຈັ່ງຊັ້ນ ທຳມະມັນຟັ່ງຟູຂຶ້ນມາເບິດ ດຽວເຫັນຕົ້ນໄມ້ ເຫັນໃບໄມ້ຕົກຊື່ໆ ຂ້ອຍກໍເທດໄດ້ຢູ່ຫັ້ນແຫຼະ ບໍ່ໄດ້ເບິດງ່າຍ. ໃບໄມ້ສອງໃບຫຼົ່ນລົງມາຮຽງກັນນີ້ກໍເປັນທຳມະເລີຍ. ໃບໜຶ່ງພັດມີຫຍັງເຈາະ ໃບໜຶ່ງພັດງາມ ໃບໜຶ່ງພັດຫ່ຽວແຫ້ງ ມັນເບິ່ງ ຄົນກໍເປັນຈັ່ງຊີ້ເນາະ. ຢ່າງໜ້ອຍເຫັນມົດຍ່າງມາຊື່ໆ ຂ້ອຍກໍເທດໄດ້. ນັ່ງຢູ່ຊື່ໆ ມົດຂຶ້ນມາກໍພຶບຂຶ້ນເອົາບາດເນາະ. ມັນຊິໄປໃສມົດນີ້ ມັນກໍຄືຄົນນີ້ ຍ່າງດອມໆໆມາ ພັດຖິ້ມກະດູກລົງ ພັດມາກຸມດຶງກະດູກ ດຶງບໍ່ໄດ້ບາດ ວຽນໄປວຽນມາ ມັນຊິໄປທາງໃດນຳເບິ່ງ ໄປຫາໝູ່ ໄປປະກົບຫົວໃສ່ກັນ ເອົາໜວດຕິງ ຍັກໆໆໆ ໝໍໜຶ່ງແລ່ນຄືນ ໝໍໜຶ່ງມາພີ້ ກັບມາເປັນປຸ້ມເລີຍບາດ ໂອ້ ໄປຊວນໝູ່ມາບາດ ແກ່ບາດ ພາກັນແກ່ ແກ່ລົງຮູ. ເອົ້າ ຄົນນີ້ກໍຄືກັນຕົວະ ນີ້ວ່າບາດນີ້. ພະພຸດທະເຈົ້າວ່າ ເຢ ເຕ ສັດຕາ ຕິນນະພັກຂາ ເຢ ເຕ ສັດຕາ ພູທັບພັກຂາ ປຸລັດສະມິງ ສີຍັນຕິ ຊາຍັນຕິ. ສັດທັງຫຼາຍນີ້ ທີ່ເກີດໃນກອງຢາກເຫຍື່ອ ຂະຫຍະມູນຝອຍ ທີ່ລັບ ທີ່ແຈ້ງ ທີ່ສົກກະປົກ ສັດເຫຼົ່ານັ້ນລ້ວນແລ້ວແຕ່ແມ່ນຄົນ ຄົນໂງ່ຄົນພານ. ເນາະ ມັນກະມີຈິດໃຈຄືຄົນນີ້ແຫຼະ ຈິດວິນຍານ. ເຮົາເບິ່ງ ມັນກະເປັນທຳມະບາດ ມອງອີ່ຫຍັງກະໄປເປັນທຳມະ ບໍ່ໄດ້ຮ້າຍໄດ້ໂກດຜູ້ໃດດອກ ບໍ່ມີຈິດແນວນັ້ນ. ມັນຊິເທດຂອງມັນຢູ່ຫັ້ນແຫຼະ ເຫັນຜູ້ໃດມັນກະຍ່າງໃສ່ຢາກເທດ ອິນຜູ້ດຽວເພິ່ນນະ ເຂົາເລີຍຈົນເບື່ອເພິ່ນ. ທຳມະ ກະທຶກເພິ່ນເອີ້ນ. ຂັ້ນຕໍ່ມາບາດນີ້ມີສະຕິສວດຂຶ້ນມາ ໂອ້ ບໍ່ໄດ້ເດ້ນີ້ວ່າ ຊິເປັນແນວນີ້ບໍ່ໄດ້. ມັນບໍ່ມີຂໍ້ມູນ ມັນໃຊ້ສະມາທິດຶງມາ ວ່າແມ່ນອິນເຕີເນັດ ມັນເບິດເນັດແລ້ວມັນກະສຸດເທົ່ານັ້ນຕົວະ ນີ້ຄິດວ່າ ບໍ່ໄດ້ ກູຕ້ອງໄປຮຽນ. ມັນຊິຮຽນຈັ່ງໃດບາດນີ້ ອາຍຸກະປານນີ້ແລ້ວບາດນີ້. ຮຽນນະ ມັນແບບໃດຮຽນນີ້ ກໍເລີຍວ່າ ເພິ່ນກໍແນະນຳໃຫ້ ທຳມະທັງເບິດນີ້ກໍຢູ່ໃນພະໄຕປິດົກນັ້ນແຫຼະ. ມັນເປັນຈັ່ງໃດພະໄຕປິດົກນີ້ ກໍເລີຍໄປຊື້ເອົາເລີຍ ມາອ່ານ 4-5 ປີພຸ້ນ ຕັ້ງແຕ່ອ່ານ ນັ່ງອ່ານ ນອນອ່ານຢູ່ຫັ້ນ. ເອີເນາະ ອ່ານພັດໄປຕິດສັບບາດ ເຮົາບໍ່ໄດ້ຮຽນບາລີ ໜີໄປຮຽນອີກບາດນີ້ ຮຽນບາລີຫັ້ນ ຮຽນກໍຮຽນຊື່ໆນີ້ແຫຼະ ຮຽນແຕ່ຮູ້ເລັກໆນ້ອຍໆດອກ ບໍ່ວ່າເຮົາຊິໄປຮຽນໄປສອບເປັນມະຫາຫຍັງຄືເຂົາດອກ ຮຽນພໍຮູ້ເລັກນ້ອຍຫັ້ນນະ. ແລ້ວກະມາອ່ານ ຖາມໝູ່ ເພິ່ນມີແຕ່ມະຫາ ຖາມເຂົາເຈົ້າ ເຂົາເຈົ້າກໍແປໃຫ້ໄດ້ແລ້ວ ເຂົາເຈົ້າເປັນມະຫາເນາະ. ລູກສິດຜູ້ໃດຫົວດີກໍໃຫ້ໄປຮຽນ ບໍ່ໄດ້ຖາມເຂົາ ສ່ວນຫຼາຍຮຽນແລ້ວພວກນີ້ກໍໄປເລີຍ. ຈົບແລ້ວ ມະຫາປະລຽນ ແລ້ວກໍປະລິນຍາໄປແລ້ວ ບັດເອົາໃບປະລິນຍາໄປຫາເຮັດວຽກແລ້ວບັດ ແນ່ ມັນໄປຈັ່ງຊັ້ນ. ຍັງແຕ່ພວກນັ່ງຫຼັບຢູ່ນີ້ແຫຼະ ອັນຍັງກໍໄດ້ ບໍ່ເປັນຫຍັງເດ້. ກໍພໍໄດ້ຢູ່ນຳກັນ ພວກທີ່ສະຫຼາດໄປເບິດເລີຍບາດນີ້. ຈົບ ເປັນມະຫາ ຄວາມຮູ້ຫຼາຍແລ້ວກໍໄປເລີຍ ບາດດີບໍ່ດີກໍດູຖູກຄູບາອາຈານໄປເລີຍອີກກໍມີ. ຈັ່ງຊັ້ນ ຈັ່ງວ່າ ພໍເຮົາມັນມີຂໍ້ມູນບາດ ກໍສະບາຍ. ເຮົາບາງເທື່ອເຮົາກໍບໍ່ໄດ້ຮຽນ ບໍ່ມັກອ່ານ ບໍ່ມັກຟັງອີກຕ່າງຫາກອີກ ແລ້ວຊິເອົາຂໍ້ມູນມາແຕ່ໃສບາດນີ້ຫັ້ນນະ. ສະນັ້ນຕ້ອງໄດ້ສຶກສາ ອັນສຶກສາບັດສຶກສາໄປທາງໂລກໆພຸ້ນບາດນີ້ ນຳກົ້ນໝູ່ຂະໂຍມພຸ້ນບາດນີ້ ມັນກະໄປກັນໃຫຍ່ແລ້ວນະ. ນີ້ ຈາກການເທດນີ້ ເທດນີ້ມັນ ບາງຢ່າງນີ້ບໍ່ໄດ້ຄິດໄວ້ເລີຍ ມັນເພິບຂຶ້ນມາເລີຍ ມັນໄປນະ. ຕອນບໍ່ທັນເທດໄປ ບໍ່ຮູ້ວ່າຊິເວົ້າເລື່ອງຫຍັງໃດ ໂດຍສະເພາະອາຈານໄປເທດບໍ່ຄ່ອຍຕຽມ ໄປເຫັນຄົນແລ້ວກໍເທດເອົາໂລດ ວ່າຊິເວົ້າເລື່ອງອີ່ຫຍັງ ມັນຊິພໍຟັງຮູ້ເລື່ອງ ຄວນຈະເວົ້າສິ່ງໃດ ແລ້ວກໍຍົກປາລົບຂຶ້ນມາເລີຍ. ຄັນຊິຕຽມໄວ້ຊິເວົ້າເລື່ອງນັ້ນເລື່ອງນີ້ ມັນພັດບໍ່ເໝາະເດ້ ພັດໄປແລ້ວກໍມັນບໍ່ຖືກກັບເຂົາຫັ້ນນະ. ມັນກໍຊິເວົ້າເຮັດຫຍັງລະ ເຂົາບໍ່ເຂົ້າໃຈດອກຫັ້ນນະ. ເບິ່ງມັນອຶກກະທຶກນຶກນອງຢູ່ ປະຕິເທດເລື່ອງອະລິຍະສັດໃຫ້ມັນຟັງ ໂອ້ໂຕ ກໍໄປກັນໃຫຍ່ແລ້ວ ຄ້ອນດຶກຫົວກໍໜ້າ ປະຕິບັດ. ກໍຕ້ອງເວົ້າໃນສິ່ງທີ່ມັນເປັນຢູ່ຫັ້ນແຫຼະ ເຂົາຊິເຂົ້າໃຈໄດ້ງ່າຍ. ນັ້ນ ນີ້ຈາກການເທດ ເພິ່ນວ່າ ເທດໃຫ້ຄົນອື່ນຟັງ. ແລ້ວກະ ມັນກໍເປັນການສອນຕົວເອງໃນໂຕນັ້ນ. ສຸດທ້າຍບໍ່ມີທາງເລືອກ ບາດຈາກການຈະເລີນສະມະຖະ ວິປັດສະນາແຫຼະ ຈາກການຝຶກນັ່ງໆເຮັດນີ້ແຫຼະ ບາດມັນບໍ່ມີທາງເລືອກເລີຍເດ້. ແຕ່ພວກເຮົາເອົາເບິດສູ່ທາງໂລດ ຝຶກເຮັດ. ຄັນຊັ້ນແລ້ວເຮົາບໍ່ມີອຸບາຍແຫຼະ ເວລາເປັນຫຍັງກໍແລ້ວແຫຼະ ເວລາຈິດໃຈຫົດຫູ່ກໍມີແຕ່ຫ່ຽວແຫ້ງໄປເລີຍ. ແລ້ວເປັນທຸກເປັນຮ້ອນແລ້ວກໍໄປເລີຍນະ. ອາຈານເຮົາບໍ່ວຸ່ນວາຍຄືພວກເຮົາເດ້. ຂ້ອຍຊິຢູ່ຫຼາຍຄົນ ຢູ່ຜູ້ດຽວ ຂ້ອຍກໍຂອງຂ້ອຍຢູ່ຈັ່ງຊີ້ ບໍ່ເດືອດບໍ່ຮ້ອນ. ເພາະຫຍັງ? ເຮົາມີທຳມາປາລົບຢູ່ຕະຫຼອດ. ເວລາໄປເຈີເຫດການຫຍັງ ມັນກໍເພິບຂຶ້ນມາ ພະພຸດທະເຈົ້າເຮັດຈັ່ງໃດວະ? ນະ ປຶກສາພະພຸດທະເຈົ້າເລີຍ. ເວລາຄົນເຂົາເວົ້າ ເຂົາດ່າ ເຂົານິນທາ ເຮັດຈັ່ງໃດ? ພະພຸດທະເຈົ້າເພິ່ນເຮັດແນວໃດ? ເຫັນບໍ່? ມັນຂຶ້ນມາ ເອີຍ ໜ້າສ່ຳນີ້ ສ່ຳເຮົານີ້ ເຂົາຊິບໍ່ວ່າ. ເຂົາຮັກ ເຂົາກໍຊົມ ເຂົາເບິດອາລົມ ເຂົາກໍດ່າ. ແມ້ແຕ່ຝົນບົນຟ້າກໍມີຊ່ອງໃຫ້ຄົນຊັງ. ພະພຸດທະເຈົ້າເຂົາຍັງດ່າ ຈ້າງຄົນມາດ່າ ຊິຊ້ຳອີ່ຫຍັງອັນເຮົານີ້? ດ່າມັນກໍບໍ່ໄດ້ເປັນຕົວເປັນຕົນດອກ ອັນເຂົາເວົ້າກໍກິເລດເຂົາ. ເຮົາກໍມີກິເລດຄືກັນກັບເຂົາຫັ້ນແຫຼະ ບໍ່ຕ່າງຫຍັງດອກ ແຕ່ເຮົາບໍ່ທັນໄດ້ຝຶກນີ້ ມັນບໍ່ສົນ. ບາງຄັ້ງລູກສິດອາຈານມາເວົ້າໃຫ້ອາຈານເອງກໍມີເດ້ ອາຈານກໍຄິດແຕ່ຫົວຢູ່. ບາງຜູ້ອື່ນພັດຄຽດແທນຊະດະບັດ ກິນບົນບ້ານຍັງຂີ້ໃສ່ຫຼັງຄາ. ເຮົາດູແລເຮົາທຸກສິ່ງຢ່າງຫັ້ນນະ ບໍ່ວ່າທວງບຸນຄຸນດອກ. ເຂົາກໍເວົ້າແລ້ວກໍຄິດຢາກຫົວ ກິເລດເຂົາເນາະ. ໂອ້ຍ ມັນບໍ່ຖືກກິເລດເຂົາ ເຂົາກໍຮ້າຍເນາະ. ຄົນອື່ນດັນໄປສັ່ງແທນເຮົາ ເວົ້າໃຫ້ອີກໄດ້ຂຶ້ນພຸ້ນນະ ຜູ້ອື່ນຂຶ້ນ. ເຮີ້ຍ ຢ່າໄປເວົ້າໃຫ້ເຂົາ ກໍຢ່າເຂົາແລ້ວ ກໍເລີຍວ່າ ຫາເລືອກເອົາແນວດີໆໃນໂຕເຂົາຫັ້ນກໍໄດ້. ມັນມີແນວໃດແນວດີ? ມັນມີ ໃນສິ່ງທີ່ບໍ່ດີມັນມີຂອງດີຊ່ອນຢູ່ ໃນສິ່ງທີ່ດີມັນກໍມີຂອງບໍ່ດີຊ່ອນຢູ່ໃນຫັ້ນແຫຼະ ເຂົ້າໃຈບໍ່? ຖ້າເຮົາມີປັນຍາຫັ້ນນະ ຫາໃຫ້ມັນພົບຕິລະ. ອັນນີ້ໄປເຫັນຕາຍແຕ່ແນວບໍ່ເປັນຕາຊິແຕກ ເອົາມາເຮັດອີ່ສັງ ອັນນີ້ມັນຂອງຖິ້ມແລ້ວ ກໍເລີຍວ່າ ເຂົາທຳກໍເຂົາຮັບເອງ ເຂົາຊິໄປແບ່ງນຳເຂົາຈັກເຄິ່ງຊະບໍ? ຢ່າເຂົາ ແນວບໍ່ດີເຂົາກໍຮັບເອົາ ແນວໃດມັນດີກໍອະນຸໂມທະນານຳເຂົາ ມັນເປັນປະໂຫຍດເດ້. ບໍ່ເດືອດບໍ່ຮ້ອນເດ້. ແຕ່ກ່ອນກໍວ່າຂຶ້ນຄືກັນເດ້ ຂ້ອຍກໍໄດ້ ເຂົາເວົ້າໃຫ້ໃຈສັ່ນຕັດໆໆ ບ້າ ຢາກບວກມັນຄືກັນເດ້. ມື້ນີ້ບໍ່ໄດ້ເປັນຜີບ້າ ຢາກບ້າກໍບ້າຜູ້ດຽວຊະເຖາະ ບໍ່ເອົາດ້ວຍ ຫັ້ນນະ. ນີ້ແຫຼະ ມີບັນຫາຫຍັງ ນ້ອມນຶກເຖິງທຳມະມາປາລົບໂລດ. ເອ ເຮົາເຮັດຈັ່ງຊີ້ມັນເປັນຈັ່ງຊີ້ເນາະ ພະພຸດທະເຈົ້າເພິ່ນແກ້ແບບໃດ? ຄູບາອາຈານເພິ່ນແກ້ແບບໃດ? ອຸບາຍແບບໃດ? ມາ ຄັນແນວນີ້ກໍເປັນຕາມ່ວນຢູ່ດອກ ລົມກັນແນວນີ້ນະ. ອັນນີ້ຈັກອີ່ຫຍັງລົມກັນ ສັບເພເຫລະບັນພະກໍໄດ້ ມັນລະໂລ ມັນໄຮ້ສາລະນະ ເຂົາເຈົ້າ. ເຮົານັ່ງ ເຮົາງ່ວງ ເຮົາຊິແກ້ແບບໃດ? ໂອ້ ຂ້ານ້ອຍນັ່ງນີ້ມີຕາຍແຕ່ຄິດ ເຮັດແນວໃດ? ຊິເອົາທຳຂໍ້ໃດມາແກ້ ເຫັນບໍ່? ຂ້ານ້ອຍນີ້ມີໂທສະ ເຮັດແນວໃດ? ຂ້ານ້ອຍນີ້ມີຄວາມໂລບ ເຮັດຈັ່ງໃດ? ຂ້ານ້ອຍມີຄວາມອິດສາ ຊິເຮັດຈັ່ງໃດຫັ້ນນະ? ໂອ້ ມັນມີວິທີເບິດ ເຂົ້າໃຈບໍ່? ພະພຸດທະເຈົ້າເພິ່ນສອນໄວ້ເບິດເລີຍຫັ້ນນະ. ແທນທີ່ເຮົາຊິມຸ່ງໃນສິ່ງນີ້ຫັ້ນນະ ເຮົາບັດໄປເຮັດຢ່າງອື່ນເສຍມາກກວ່າ ມັນເລີຍເສຍເວລາ. ເພາະສະນັ້ນເຂົ້າມານີ້ເດີ ພະກະດີ ໂຍມກະດີເດີ ກອງໄວ້ເບິດຊະ ອັນຢ່າງອື່ນຫັ້ນນະ ແນວບໍ່ດີຫັ້ນນະ ມາປະພຶດປະຕິບັດ ມາຝຶກຕົນນຳກັນ ໃຫ້ມີສະຕິ ຝຶກສະຕິເນາະ. ຍ່າງໄປຍ່າງມາພັດບໍ່ພໍໃຈໝູ່ ພັດຕາສິງຈະແຫ່ມາອີກແລ້ວ ອີອັນນີ້ວ່າຊິໜີ ບອກມັນໂລດ ຄ້າງໃສ່ມັນໂລດ ຊອມເບິ່ງເຈົ້າຂອງຫັ້ນນະ ຢ່າສົ່ງຈິດອອກໄປພາຍນອກ ເບິ່ງ ຕັ້ງສະຕິຢູ່ສະເພາະໜ້າ ຍ່າງກະດີ ຍ່າງເບິ່ງ ເບິ່ງແນວຄິດຈິດໃຈເຈົ້າຂອງ ເບິ່ງລົມຫາຍໃຈໄປພ້ອມ ໂດຍສະເພາະຄືລົມຫາຍໃຈຫັ້ນແຫຼະ ຮູ້ມັນຊື່ໆຫັ້ນແຫຼະ ຮູ້ເມື່ອລົມເຂົ້າ ກໍຮູ້ເມື່ອລົມອອກ ເວລາເມື່ອຍກໍລົມມັນກໍເມື່ອຍນຳກັນ ເວລາສະບາຍລົມກໍສະບາຍຄືກັນ ເບິ່ງ ເວລາມັນຄິດ ມັນຄິດດີ ລົມຫາຍໃຈເປັນຈັ່ງໃດ? ເວລາມັນຄິດບໍ່ດີ ລົມຫາຍໃຈເປັນຈັ່ງໃດ? ເວລາມັນໂກດມັນກຽດນີ້ ຟ້າວເບິ່ງ ລົມຫັ້ນເປັນຕົວຄອນໂທນທັງເບິດເລີຍ ເຂົາເຈົ້າ. ອັນນີ້ເຮົາລືມລົມ ບາດນີ້ປຸງໄປແລ້ວ ບາດນີ້ ຈັກແມ່ນອີ່ຫຍັງເລີຍ ມັນດຶງແລ່ນເລີຍ. ພະເຮົາກໍມັນຈູງຍ່າງເລາະຢູ່ ເບິ່ງດູ ກຳມະຖານ ກຳມະຖອກ ກຳມະຖານ ກຳມະຖອກ ກຳມະຫຼອກ ເອົາທຽນ ກຳມະວຽນ ຫາເງິນ ກຳມະເວີນ ຫາເມຍ ບໍ່ໄດ້ອຶດເລີຍບາດນີ້ ປຳໆເປີໆຢູ່ກໍມີ ພະທຸດົງກໍບໍ່ໄດ້ອຶດບາດ ທຸດົງຈະເຂົ້າແຕ່ໃນເມືອງນີ້ ທຸດົງຊຸມນີ້ວົນໄປວຽນມາຢູ່ໝ່ອງມັນໄດ້ເປັນຕາໄດ້ ໂອ້ຍ ສັດເຂົ້າປ່າພຸ້ນທຸດົງ. ແຕ່ກ່ອນພະອາຈານໄປ ບໍ່ໄດ້ໄປແບບນີ້ເດ້ ໄປຕ່າງເຂົາເຈົ້າ ຂ້ອຍເລັງໃສ່ລົດພູໜ່ວຍນັ້ນໂລດ ວ່າມັນເປັນຕາສັບປະຍະດີ ດິ່ງເຂົ້າໄປເລີຍ ເຂົ້າໄປຢູ່ຫັ້ນຈັກເດືອນໜຶ່ງ ຫຼືວ່າ 15 ວັນ ຍ້າຍ ມັນລຶ້ງສະຖານທີ່ແລ້ວ ມັນບໍ່ຢ້ານ ມັນຢາກປະໝາດຫັ້ນນະ ຍ້າຍໄປອີກ ໄປພູໜ່ວຍນັ້ນອີກ ມາບິນທະບາດຢູ່ບ້ານຕັ້ງຫົກເຈັດຫຼັກ ແປດຫຼັກ ໂອ້ຍ ຂາຕົບຕັກກະແຕນໄປ ບາງມື້ຮອດບໍ່ລົງບິນບາດ ເມື່ອຍແຮງ ບໍ່ກິນຫົວມັນດອກ ມັນເມື່ອຍ ມັນເມື່ອຍຕອນຂຶ້ນພູຫັ້ນເດ້. ຫຼາຍມື້ມັນເກັ່ງໄປ ບາດນີ້ ໂອ້ຍ ມັນຂຶ້ນໄປສັນຢູ່ເທິງພູ ອາກາດເຢັນໆ. ທຳອິດໄປຮອດຕີນມັນບໍ່ໄຫວແລ້ວ ສັນກ່ອນແລ້ວ ສູ້ບໍ່ໄຫວແລ້ວ ມັນເປັນຊັ້ນ ນະ ໄປ ໂອ້ຍ ມັນຕົວະເຮົາ ຂ້ານ້ອຍ ຂ້ານ້ອຍໂດນມັນຕົວະຫົວແລ້ວ. ຢູ່ວັດດີໆ ເພິ່ນໄດ້ໄປທຸດົງພຸ້ນໃດ໋ ເພິ່ນນະ ໄປຫຼາຍຄົນບໍ່ຄັກ ເພິ່ນວ່າ ມັນບໍ່ເຄັ່ງ ມັນບໍ່ຄືເຮົາ ເພິ່ນວ່າ ເຮົາມັນເກັ່ງ ເພາະມັນຂີ້ໂມ້ ດັນໄປຜູ້ດຽວ ໝ່ອງໃດຜີຂຽດເຖີພຸ້ນນະ. ແທ້ກໍຢ້ານຢູ່ດອກ ເຮົາຈະເກັ່ງ ຫັ້ນແຫຼະ ໄປ ໄປໆມາໆ ບາດນີ້ ໂອ້ ໄປຢູ່ພູແລ້ວບາດ ພະພຸດທະເຈົ້າວ່າ ເອຕານິ ພິກຂະເວ ລຸກຂະມູລານີ ເອຕານິ ພິກຂະເວ ສຸນຍາຄາລານີ ເພິ່ນຊີ້ໄປພຸ້ນ ເຮົາຊິຢູ່ຫຍັງນີ້ ມັນວ່າໄດ໋ ເພິ່ນເຄັ່ງ ໄປປະຕິບັດແລ້ວໃຈດີ ໂອ້ ນຸ້ມນວນ ວັນດີຄືນດີ ເພິ່ນໄດ້ກິນກາແຟຈິບ ບ້າ ຄັນມີຈົວນ້ອຍກໍດີເດ້ເນາະ ເພິ່ນວ່າ ໄປເອົາຈົວນ້ອຍມາເດ້ບາດນີ້ ພໍໄດ້ຕົ້ມນ້ຳໃຫ້ ຈົວນ້ອຍມາບັດໄຂ້ ຈົວນ້ອຍທີ່ບ້ານບໍ່ໄດ້ເດ້ ລູກເຂົາຊິໄດ້ເອົາໄປຖີບເອົາໄປສົ່ງ ເປັນພາລະ ເພິ່ນວ່າ ເອົາໄປສົ່ງແລ້ວ ມີຜົວຂາວກໍດີເດ້ເນາະ ໄປເອົາຜົວຂາວມາອີກບາດນີ້ ຜົວຂາວພັດມົວອີກ ເອົາໄປສົ່ງ ສໍ້ພວກໝູ່ນີ້ ກໍເລີຍວ່າ ເອົາ ຈັກຊິເອົາຈັ່ງໃດ ນັ່ງໄປນັ່ງມາວ່າຈິດສະຫງົບ ປະຈັກອ່ານໜັງສື ມາອ່ານພະໄຕປິດົກ ມັນຊິບໍ່ແຕກສານບໍ່ ກູລົງມາຂົນເອົາພະໄຕປິດົກເດ້ບາດນີ້ ໄປອ່ານ ອ່ານໄດ້ສອງສາມໜ້າ ຄ້າງແກັກ ຊິມາອ່ານຕາຍຢູ່ນີ້ ວ່າຈັກຊິຕາຍມື້ໃດ ເອົາແລ້ວບາດ ມັນຊິເອົາຈັ່ງໃດບາດ ໂອ້ ກູຫຼົງແລ້ວບໍ່ຈັກນີ້ຫວາ ມັນໝຸ່ນ ໜີເລີຍບາດ ໜີຂ້າມໄປຢູ່ນຳຫຼວງພໍ່ ບໍ່ໜີຈາກເພິ່ນດອກບາດນີ້ ເພິ່ນພັດດັນໄປປ່ວຍບາດນີ້ ໄປຢູ່ ເຫັນບໍ່? ເຮົາມີໂອກາດຫຼົງທາງຫຼົງທິດ ກິເລດມັນຕົກຫູເຮົາປິ່ນຢູ່ດຽວນີ້ ຈັກຊິເອົາຈັ່ງໃດ ອາຈານຈົນ ຂ້ອຍຈົນຊິໜີປາແຫຼະວັດໂຕນີ້ນະ ມັນປັ່ນປ່ວນຈິດເນາະ ບັດສຸດທ້າຍ ວ້າຍ ມັນຈົບຢູ່ທີ່ເຮົາທັງເບິດ ຢູ່ທີ່ເຮົາ ບາດດຽວນີ້ບໍ່ໄດ້ສະເທືອນ ສະບາຍເລີຍ ສະບາຍ ເຮົາໄປແຮ່ງກະເມື່ອຍຊ້ຳ ແຮ່ງບໍ່ມີເວລາອັນຊິນັ່ງສະມາທິດອກ ໄປທຸດົງ ລອງເບິ່ງໂລດ ຂ້ອຍໄປມາແລ້ວ ໄປອິນເດຍ ໄປນອນໝູນຂີ້ແຂກຢູ່ ເມື່ອຍແຮງ ຍ່າງ 40 ຫຼັກ ຂາຕົບຕັກກະແຕນ ໄປມາລົ້ມບໍ່ກາງຮອດເຕັນເລີຍ ແບກໄປຈົກເຈືອຢູ່ ຕື່ນຂຶ້ນມາພັດເໝັນຂີ້ແຂກບາດ ຕອນນອນມັນຄືບໍ່ເໝັນ ຊິເໝັນບໍ່ ມັນເມື່ອຍຊິຕາຍລະ ມັນຊິເອົາເວລາໃດຊິມາເຮັດອັນນີ້ ໂອ້ຍ ມັນສະບາຍ ທຸກສິ່ງຢ່າງຮອດເວລາມັນທຳຈັ່ງຊີ້ ມັນພ້ອມຫັ້ນນະ ມັນກໍມີແນວໃດຢູ່ດອກ ກໍໄດ້ຝຶກ ກໍຊ່ຳນັ້ນແຫຼະ ໄດ້ຝຶກຕົວເອງຫັ້ນແຫຼະ ຢາກຝຶກກໍໄດ້ຢູ່ນີ້ ອາຈານກໍເລີຍບອກລູກສິດ ຜູ້ໃດຢາກທຸດົງ ກໍຊິແຕ່ງເຄື່ອງໃຫ້ຍ່າງອ້ອມວັດຈັກ 10 ຮອບນີ້ ອ້າວ ພະທຸດົງມາຮອດແລ້ວ ເຂົາຈະເອົານ້ຳໄປຖວາຍ ເອົາມຶງຕິ ແມ່ນ ແຕ່ວ່າຍາມມື້ແລງກໍຜູ້ໄປນອນຢູ່ແຈນັ້ນແຈນີ້ ມັນກວ້າງເທົ່າໃດຢ່າງ ລອງທຸດົງເບິ່ງຢູ່ໃນນີ້ນີ້ ມື້ລະ 10 ຮອບ ວ້າ ດຽວກໍຊິໄປຍ່າງໃຫ້ເຂົາຫົວຂວັນຢູ່ຫັ້ນນະ ເພາະວ່າຫຼວງພໍ່ເພິ່ນກໍເປັນນັ້ນແຫຼະ ຄັນເພິ່ນໄປ ເພິ່ນເຂົ້າໄປຢູ່ໃນພູ ເພິ່ນແຮ່ງກະຄັກ ເອົາມາມ່າໄປ ມີເນນມີຫຍັງໃຫ້ກິນມື້ລະຫໍ່ ມັນຈະໄປກິນຫຼາຍ ບໍ່ໄດ້ບິນອອກມາບິນບາດແລ້ວມັນໄກຫັ້ນເດ້ ຄັກຄືກັນເວີຍ ພຸ້ນ ໝ່ອງຜີອັນຍັກວາຍມັນຍ່າງຈົງກົມນຳພະເພິ່ນເລາະແຕ່ກີ້ຫັ້ນນະ ຢູ່ພູງົວພູຫຍັງຫັ້ນນະ ອາດຕະມາກໍ ຫ້ວຍ ມັນຢາກລອງຂອງຄືກັນເດ້ ເຈົ້າຂອງກໍໄດ້ ໝ່ອງນະຜີກອງກອຍເຂົາວ່າ ກອກແລ້ວຕາຍ ຫ້ວຍ ມັນເປັນຕາຢ້ານ ແຕ່ໄປເດ້ ຂ້ອຍກໍໄດ້ ເຮົາບໍ່ກອກຈັກເທື່ອ ມັນມີຕາຍອີມັນອີຫຍັງເດ້ ເຂົາວ່າເອົາກະປູໄປເບິ່ງເດີ ຄັນຢາກເຈີ ມາມື້ນັ້ນໄປບິນທະບາດ ເຫັນກະປູ ກູຊິລອງ ປັດຢ້ານຢູ່ເດ້ລະ ເອົາກະປູໄປລອງ ຖິ້ມໄວ້ກໍນັ່ງສະມາທິ ຕັ້ງໃຈເລີຍວ່າມັນຊິກອກ ມັນຊິກອກຕາຍ ຍັງຄືເກົ່າ ກະປູຫັ້ນກໍໄດ້ ມັນຂີ້ຕົວະກັນຕົວະ ພວກນີ້ກໍເລີຍວ່າ ໄປຝຶກຫຍັງວະ ເອົາ ແຈ້ງແລ້ວບັດນີ້ ແມ່ໃຫຍ່ ພັກຜ່ອນເດີ.